ກັນດອກເນາະ ໄປເນາະ. ໂດຍ. ມັນເຂົ້າກັນດີວ່າ ລອງ ແມ່ນ ຄົນທີ່ເຂົ້າເຖິງທຳ ເຂົາບໍ່ຖຽງ. ໂດຍ. ເຂົາບໍ່ມີຄວາມລັງເລສົງໄສ ເພາະເວົ້າສອງສາມຄຳເຂົາກໍຮູ້ແຫຼະ. ໂດຍ. ມັນຈະເຂົ້າລຸມປຸ້ມເລີຍ ກອດກັນລຸມປຸ້ມເລີຍ. ນີ້ຄົນທີ່ຮູ້ທຳ. ໂດຍ. ເຫັນທຳ ຮູ້ທຳ ເຂົ້າໃຈທຳ. ຄືເຫັນຄອມເມັນມາເພິ່ນວ່າ ໂອ້ ເຮັດແບບນີ້ພາເຂົາຫຼົງ ເພິ່ນວ່າ. ພາເຂົາຫຼົງ. ໂດຍ. ຫຍັງຫຼົງລະ? ຄອມເມັນຫຼົງແບບຄ້າຍໆຄືຄອມເມັນໃນຄລິບໃນຫຍັງທີ່ເຮົາເອົາສາມະເນນເກດລົງນະ. ຄົນທີ່ຫຼົງທີ່ແທ້ຈິງໃຫ້ເບິ່ງຕົວເອງໄດ໋. ໂດຍ. ເຈົ້າເຫັນແລ້ວບໍ່ວ່າເຂົາຫຼົງຫັ້ນນະ? ຄົນທີ່ຫຼົງແທ້ ເຈົ້າພິຈາລະນາເບິ່ງຄັກໆວ່າຫຼົງຫຍັງ ຫຼົງກັນແນ່? ຫຼົງນຳປະເພນີບໍ່ ຫຼືຫຼົງໃນຄວາມພໍໃຈ ຫຼົງໃນຄວາມບໍ່ພໍໃຈບໍ່? ຫຼົງໃນລົດ ໃນກິ່ນ ໃນສຽງບໍ່? ອັນນີ້ມັນເປັນພຽງສະພາວະ. ຖ້າເຈົ້າບໍ່ມີສະພາວະ ເຈົ້າຊິຜ່ານຈຸດຕົງນີ້ໄດ້ຈັ່ງໃດ? ສະພາວະນີ້ຄືການທົດສອບຈິດຂອງເຈົ້າ ວ່າຊິທ່ຽງແທ້ແນ່ນອນບໍ່? ຖ້າເຈົ້າຜ່ານສະພາວະໄປໄດ້ ເກີດສະຕິ ເກີດວິປັດສະນາ ແລ້ວຈະເກີດປັນຍາ. ຄົນທີ່ຫຼົງທີ່ແທ້ຈິງຫັ້ນ ຄືຄົນທີ່ເອົາສິ່ງອື່ນມາກາບໄຫວ້ ນັ້ນຄືຄົນຫຼົງ. ເຈີຫົວໂພນກໍກາບຫົວໂພນ ເຈີຜີກໍກາບຜີ ເຈີພາມກໍກາບພາມ ກາບຕົ້ນໄມ້ໃບຫຍ້າໄປ ກາບພະຍານົງພະຍານາກໄປ ນັ້ນຄືຫຼົງ. ມັນຫຼົງທີ່ແທ້ເນາະ. ອັນນີ້ຫຼົງທີ່ແທ້ຈິງ ຫຼົງນຳປະເພນີ. ໂດຍ. ເຮັດແລ້ວງົມແລ້ວງົມເລົ່າ ງົມແລ້ວງົມເລົ່າ ງົມບໍ່ຖືກເປົ້າຈັກເທື່ອ. ອັນນີ້ອານາປານະສະຕິນີ້ ຄືບໍ່ພິສູດດ້ວຍຕົນເອງອະ ມັນເຖິງຈະບໍ່ຫຼົງ. ໂດຍ. ແມ່ນບໍ່? ໂດຍ. ເຈົ້າເຫັນລົມຫາຍໃຈ ເຈົ້າກໍບໍ່ຫຼົງແຫຼະ. ພະພຸດທະເຈົ້າຍັງບອກເລີຍ ອາກາລິໂກ ປະຕິບັດໄດ້ບໍ່ຈຳກັດການ ແມ່ນບໍ່ອາຈານ? ໂດຍ. ປັດຈັດຕັງ ຮູ້ດ້ວຍຕົນເອງ. ໂດຍ. ເມື່ອເຈົ້າບໍ່ລົງປະຕິບັດ ບໍ່ລົງມືກະທຳ ບໍ່ລົງມືລອງລິມລົດຊາດຂອງອານາປານະສະຕິ ແລະເຈົ້າກໍເວົ້າວ່າຜູ້ອື່ນມັນຫຼົງ. ຖ້າຫຼົງແທ້ໆຈິງອະ ຄືຫຼົງບໍ່ເຫັນແສງສະຫວ່າງ ຄືອັດຕາຕົວຕົນ ຄືທິດຖິມານະນຳ ຫຼົງຕິດໃນກິ່ນໃນສຽງໃນລົດ ຫຼົງຢູ່ໃນຫັ້ນ. ເວົ້າບໍ່ຖືກຫູມັນກໍບໍ່ພໍໃຈ.